ສານຕໍ່ກຳໄລ EP ທີ 20 ເນາະ, ຕອນນີ້ກຳໄລເຮົາຢູ່ທີ່ 663.89 ເນາະ, ປັ່ນມາຕັ້ງແຕ່ 54 ຫຼຽນ ເປັນ EP ທີ 20 ແລ້ວເນາະຕອນນີ້. ມາ ຕອນນີ້ເຮົາຢູ່ໃນກຣາຟຂອງດອດຄອຍເນາະ, ດຽວເຮົາຈະເລີ່ມສານຕໍ່ກັນເລີຍ EP ທີ 20 ແລ້ວ. ມາເບິ່ງກັນ ຈະລອດຫຼືຈະລ່ວງ. ເບິ່ງ ຊິເອົາປາຍມັນໄປເດີ, ປາຍມັນ 3 ຫຼຽນເນາະ, ໄປ 3 ຫຼຽນພໍ ເບົາໆ 3.89 ຈັດໄປ. ເທັກນິກເຮົາຊີ້ຂຶ້ນມາເນາະ, ເທັກນິກບາລານອອບພາວເວີ ເທັກນິກ 800,000 ລ້ານ ຊີ້ຂຶ້ນມາແບບນີ້ ຂາຍເລີຍ ຂາຍເລີຍ ຂາຍເລີຍ. ຊີ້ຂຶ້ນຂາຍ ຊີ້ລົງຊື້ເນາະ, ເທັກນິກເຮົາບໍ່ຍາກເນາະ. ສານຕໍ່ກຳໄລຮອບລະສາມສີ່ອໍເດີກໍໂອເຄແລ້ວເນາະ. ມາ ເຮົາຊິໄປຮອດ 1000 ຫຼຽນບໍ່? ປັ່ນມາຕັ້ງແຕ່ 54 ຫຼຽນເນາະ. ອໍເດີແລກຈັດຂາຍຂຶ້ນຊື້ເນາະ, ວ່າຈັ່ງໃດ? ຈະລົງມາໄດ້ບໍ່? ມາ ເຮົາເຊື່ອໝັ້ນໃນເທັກນິກ 800,000 ລ້ານເນາະ ວ່າຈະຍໍລົງມາໄດ້. ຖ້າຍໍລົງມາບໍ່ໄດ້ກໍຕ້ອງຄູນເງິນແລ້ວເນາະ ອໍເດີນີ້. ຈັ່ງໃດ? ໄດ້ບໍ່? ຍໍ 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 ຍໍຄ່ອຍແທ້ເນາະ. ໄດ້ບໍ່? ອີກໜ້ອຍໜຶ່ງ 5 ວິສຸດທ້າຍ ສາມ ສອງ ຕຶບ ໂອ້ ຮຽບຮ້ອຍເນາະ. ອໍເດີແລກແຫກໂຄ້ງໄປເນາະ. ບໍ່ເປັນຫຍັງ ຄູນເງິນ ຄູນເງິນ ຄູນເງິນ. ມາ ດຽວຈະໄປ 15 ເລີຍເນາະ. ເຮົາເທຣດນີ້ບໍ່ມີຄວາມສ່ຽງເນາະ ເພາະວ່າເອົາກຳໄລມາເທຣດເນາະ. ໃຜທີ່ຍັງບໍ່ມີກຳໄລກໍບໍ່ແນະນຳໃຫ້ເຮັດຕາມເນາະ. ແນະນຳໃຫ້ບໍລິຫານຕົ້ນທຶນຕັ້ງແຕ່ 1 ຫຼຽນຂຶ້ນໄປຈະເປັນການດີເນາະ. ເທັກນິກເຮົາຊີ້ລົງມາເນາະ, ແຕ່ວ່າອໍເດີນີ້ສາມຂຽວແດງໜຶ່ງ. ມາ ຊີ້ລົງຕາມເທັກນິກເນາະ, ຊື້ ຈັດຊື້ຂຶ້ນໄປ. ຢາກຕາມສູດສາມຂຽວແດງໜຶ່ງຢູ່ເນາະ, ແຕ່ວ່າຕາມເທັກນິກກ່ອນ, ຈັດຊື້ຂຶ້ນໄປເນາະ. ມາ ອໍເດີແລກເຮົາຂາຍເນາະ, ເຮົາຂາຍນີ້ພາດໄປ. ອໍເດີທີສອງເຮົາຊື້, ມາເບິ່ງກັນວ່າຈະປິດຂຽວໃຫ້ເຮົາງາມໆບໍ່. ດຽວມາເບິ່ງການໄມ້ຄູນເງິນເຮົາເນາະ. ຈັງຫວະນີ້ວ່າຈັ່ງໃດ? 10 ວິສຸດທ້າຍຈະນິ່ງໃຫ້ເຮົາໄດ້ບໍ່? ເຈັດ ຫ້າ ສາມ ສອງ ໜຶ່ງ ໂອເຄ ວິນໄມ້ຄູນເງິນເນາະ, ຈັດໄປ. ດຽວໄປຕໍ່ເນາະ 4 ຫຼຽນ. ນີ້ເຮົາເທຣດແບບບໍລິຫານຄວາມສ່ຽງ, ຄວາມສ່ຽງກໍບໍ່ມີດອກເນາະ ເພາະວ່າເອົາກຳໄລມາເທຣດເນາະ. ຖ້າວ່າຕົ້ນທຶນນີ້ຄວາມສ່ຽງສູງເນາະ. ມາ ອໍເດີນີ້ເທັກນິກເຮົາວ່າຈັ່ງໃດ? ເທັກນິກເຮົາຍັງຊີ້ລົງຢູ່ເນາະ, ຊີ້ລົງ ຫັກລົງເນາະ. ມາ ຊື້ອີກບາດໜຶ່ງເນາະ, ຊື້ອີກບາດໜຶ່ງ. ມາເບິ່ງກັນ ຈະຂຽວງາມໆບໍ່? ຂຽວງາມ ຂຽວງາມ ຈັດໄປ ຂຶ້ນໄປຍາວໆ. ດຽວມາເບິ່ງກັນ ອໍເດີທີສາມຂອງເຮົາເນາະ, ເຮົາອອກໄປໄມ້ແລກພາດເນາະ, ໄມ້ທີສອງວິນ. ມາເບິ່ງກັນ ໄມ້ທີສາມຈະແດງພັກໂຕບໍ່? 5 ວິສຸດທ້າຍ 5 ວິ 15 ວິເນາະ ເວົ້າຜິດ. ໂອ້ໂຫ ເທຣດຈົນຫຼອນເນາະ. ວ່າຈັ່ງໃດ? ອໍເດີນີ້ຄືມາພັກໂຕບາດນີ້ ຈັ່ງໃດ? ສາມ ສອງ ເອີຍ ນີ້ ວິນງາມໆເນາະ. ປາ ເກືອບ ດີດ 1 ວິກໍມາເນາະ, ຈັດໄປເນາະ. ພາດໜຶ່ງວິນສອງເນາະ, ພາດໜຶ່ງວິນສອງ. ມາ ໄປກັນຕໍ່, ດຽວເອົາປາຍໄປເລີຍເນາະ. ໃຜທີ່ມີກຳໄລກໍບໍ່ແນະນຳໃຫ້ຄູນເງິນເນາະ, ຖ້າວິນມາກໍເດີນເງິນສະເໝີ ຫຼືວ່າເອົາກຳໄລໄປກໍໄດ້ເນາະ. ນີ້ກໍເປັນກຳໄລເບິດເນາະ 600 ນີ້ເນາະ, ກຳໄລຈາກ 54 ປັ່ນຂຶ້ນມາເນາະ. ອໍເດີນີ້ຈັດຊື້ຂຶ້ນໄປອີກບາດໜຶ່ງ, ເທັກນິກເຮົາຊີ້ລົງມາເນາະ, ຊີ້ລົງມາ ຈັດຊື້ຂຶ້ນໄປເນາະ. ນະ ວິນອີກອໍເດີໜຶ່ງ ຈະຢຸດທັນທີເນາະ. ເພາະວ່າເຮົາບໍ່ຢາກຢູ່ໃນຕະຫຼາດດົນເນາະ, ຖ້າຢູ່ດົນນີ້ແນ່ນອນເນາະ, ຢູ່ດົນນີ້ບໍ່ມີກຳໄລນະ, ມີແຕ່ຄືນຕະຫຼາດເນາະ. ເຮົາກະຈອບເອົາແຕ່ຮອບລະໜ້ອຍເອົາເນາະ, ຮອບລະສາມສີ່ອໍເດີ ຫຼືວ່າຫ້າອໍເດີກໍເປັນໄດ້ເນາະ. ຖ້າວ່າເທຣດຫຼາຍໆອໍເດີນີ້ເປັນຮ້ອຍ ໂອ້ ບອກເລີຍ ຈັ່ງໃດກໍຄືນໃຫ້ຕະຫຼາດເນາະ, ເພາະວ່າໂອກາດມັນຈະພາດນີ້ມັນມີສູງຢູ່ແລ້ວເນາະ. ອໍເດີນີ້ດີດຂຶ້ນໄດ້ບໍ່? ອຶບ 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 ຕຶບ ໄອ້ຢະ ໂອ້ ກຳລັງຊິດີໃຈເນາະ. ໂອ້ ບໍ່ໄດ້ຊ້ຳອໍເດີນີ້. ມາ ຄູນເງິນ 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 ວິນອີກໄມ້ໃດໄມ້ໜຶ່ງຈະຢຸດເນາະ. ອໍເດີກີ້ນີ້ດີດແວັບເນາະ. 1 ວິ ບໍ່ມີບັນຫາ ຂາຍອໍເດີນີ້. ເທັກນິກເຮົາຊີ້ຂຶ້ນມາແບບນີ້ເນາະ, ຈັດຂາຍລົງມາ. ດຽວມາເບິ່ງກັນ ເທັກນິກ 800,000 ລ້ານ ຕຶງສຸດເນາະ. ມາ EP ທີ 20 ຈະຈົບແບບງາມໆບໍ່? ດຽວມາເບິ່ງກັນ. ອໍເດີນີ້ສະຫຼັບລົງມາ. ຖ້າວ່າອອກຕາມສີນີ້ຈະພາດເນາະ, ຖ້າວ່າອອກສະຫຼັບນີ້ບອກເລີຍເທັກນິກເຮົານີ້ມັນເຂົ້າສຸດເນາະ. ເພາະວ່າມັນຄ່ອນຂ້າງທີ່ຈະໃຊ້ໄດ້ຜົນໃນໄຊເວເນາະ ໄຊເວເນາະ. ຖ້າວ່າເປັນເທຣນນີ້ໃຊ້ໄດ້ບໍ່? ໃຊ້ໄດ້ເນາະ ໃຊ້ໄດ້. ມາ ສະຫຼັບງາມໆ ຫວັງວ່າຈະບໍ່ດີດເນາະ ອໍເດີນີ້. 7 ວິສຸດທ້າຍ ຫ້າ ສີ່ ສາມ ສອງ ອຶບ. ໂອ້ ສະເໝີຊ້ຳເນາະ ສະເໝີຈ້ອຍ ອໍເດີນີ້. ມາ ໄປກັນຕໍ່ ອີກອໍເດີໜຶ່ງເນາະ. ມາ ມັນບໍ່ວິນ ເຮົາກໍຊິບໍ່ຢຸດເນາະ ປົກກະຕິກໍຢຸດແລ້ວເນາະ ສາມສີ່ອໍເດີກໍຢຸດແລ້ວເນາະ. ອໍເດີນີ້ວ່າຈັ່ງໃດ? ຊີ້ລົງມາເນາະ ຈັດຊື້ເລີຍ ຈັດຊື້ຂຶ້ນໄປເນາະ. ເຮົາເທຣດມາຖືວ່າຫຼາຍອໍເດີແລ້ວເນາະ ອອກໄປ ມາ ໜຶ່ງ ສອງ ສາມ ສີ່ ຫ້າອໍເດີເນາະ. ມາ ປົກກະຕິສາມສີ່ອໍເດີເນາະ ອໍເດີນີ້ເປັນອໍເດີທີຫົກແລ້ວເນາະ. ມາເບິ່ງກັນ ຈະລອດຫຼືຈະລ່ວງ. ເຮົາຊື້ຂຶ້ນໄປອໍເດີນີ້ ເອີຍຍະ ດີດແບບນີ້ຄ່ອນຂ້າງທີ່ຈະໝັ້ນໃຈເລີຍເນາະ ວ່າຈະປິດຂຽວໃຫ້ເຮົາງາມໆ. ລົງມາອີກແລ້ວ ດີດຂຶ້ນໄດ້ບໍ່? ຄືລົງມາເລີຍບາດນີ້. ອໍ ລົງມາຍາວເລີຍບາດນີ້. ເມື່ອກີ້ນີ້ດີດຂຶ້ນ ອຸດສ່າດີໃຈເນາະ. ມາ ຂຶ້ນໄດ້ ສາມ ສອງ ອຶບ. ໂອ້ຍ ພາດອີກເນາະ ໄດ້ຕິແບບນີ້ເນາະ ມາພາດຊ່ວງທ້າຍເນາະ. ເອົາ ອໍເດີນີ້ເອົາປາຍໄປເລີຍເນາະ ມາ ເອົາປາຍມັນ 50 ເລີຍເນາະ. ອໍເດີນີ້ຕ້ອງວິນ. ໂອເຄ ຂາຍອໍເດີນີ້ ເທັກນິກຊີ້ຂຶ້ນມາເນາະ. ຖ້າວ່າບໍ່ສະຫຼັບຈັກແທ່ງນີ້ກໍຍອມຄືກັນເນາະ. ໂອ້ ອໍເດີນີ້ເປັນສາມແດງຊ້ຳເນາະ. ວ່າຈັ່ງໃດ? ໂອກາດທີ່ຈະເປັນສາມແດງຂຽວໜຶ່ງກໍມີເນາະ ແຕ່ວ່າເຮົາຈັດຂາຍລົງມາ ເຮົາກໍຕ້ອງເສຍຂາຍເນາະ ອໍເດີນີ້. ມາ ປົກກະຕິກໍຕາມສູດສາມແດງຂຽວໜຶ່ງເນາະ. ໂອ້ ອໍເດີນີ້ວ່າຈັ່ງໃດ? ລົງໄດ້ບໍ່? ລົງໄດ້ ລົງໄດ້ ຍໍແບບນີ້ລົງໄດ້. 10 ວິສຸດທ້າຍແລ້ວ ເຈັດ ຄືຂຶ້ນມາບາດນີ້ເນາະ ສາມ ສອງ ອຶບ. ໂອ້ ລຽບຮ້ອຍເນາະ ພາດໄປເນາະ. ມາ ອີກໄມ້ໜຶ່ງ ອີກໄມ້ໜຶ່ງ ອີກໄມ້ໜຶ່ງ. ວ້າ ຈາກ 663 ເນາະ ເຫຼືອ 600 ແລ້ວ. ອໍເດີນີ້ ເມື່ອກີ້ນີ້ໄປ 50 ຮ້ອຍ. ມາ ອໍເດີນີ້ຈັດຊື້ຂຶ້ນໄປ ຊື້ຂຶ້ນໄປ. ເທັກນິກເຮົາຊີ້ລົງມາເນາະ ຊີ້ລົງມາແບບນີ້. ມາ ໃຜທີ່ບໍ່ມີກຳໄລ ບໍ່ແນະນຳໃຫ້ເຮັດຕາມເນາະ ແບບນີ້ເນາະ. ເອົາກຳໄລມາ ເຮົາໄປໄດ້ເນາະ. ດຽວມາເບິ່ງກັນ ຈະສະຫຼັບງາມໆບໍ່? ອໍເດີນີ້ ມາ ໄມ້ຄູນເງິນເນາະ ໄມ້ເທົ່າໃດແລ້ວ? ດຽວມາເບິ່ງກັນ ໄມ້ຄູນເງິນເຮົາ ໜຶ່ງ ສອງ ສາມເນາະ ໄມ້ທີສີ່ເນາະ ໄມ້ທີສີ່. ມາ ງາມໆ ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ວິນ. ຈາກ 663 ຂຶ້ນມາ 728.25 ເນາະ ນີ້ຕຶງໆເລີຍ. ວ້າ ຄິດວ່າຊິພາດຫ້າອໍເດີເນາະ ເຮົາພາດມາສູງສຸດ ໜຶ່ງ ສອງ ສາມເນາະ ສາມອໍເດີເທົ່ານັ້ນເນາະ. ອໍເດີທີສີ່ວິນເນາະ ນີ້ ເຮົາອອກໄປຫຼາຍສຸດເນາະ ໃນການເທຣດສານຕໍ່ກຳໄລເນາະ. ໜຶ່ງ ໂອ້ ສຽງສັ່ນ ສຽງສັ່ນເລີຍເນາະ. ໜຶ່ງ ສອງ ສາມ ແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດອໍເດີເນາະ ແປດອໍເດີ. ປົກກະຕິສາມສີ່ອໍເດີເນາະ. EP ທີ 20 ນີ້ 28 ອໍເດີເນາະ ເວົ້າຜິດເວົ້າຖືກເນາະ. ອອກໄມ້ໃຫຍ່ເລີຍເນາະ ຮອບນີ້ ຈັດໄປ ຖືວ່າເຮົາຍັງໄປໄດ້ຕໍ່ເນາະ. ຕິດຕາມຕໍ່ໄປ EP ທີ 21 ເນາະ. ໃຜທີ່ຢາກລົງທຶນທາງດ້ານນີ້ ຄວນສຶກສາໃຫ້ມີຄວາມຮູ້ແທ້ເນາະ ຈຶ່ງເຂົ້າມາ. ສຳລັບຄລິບນີ້ ຂໍຂອບໃຈ.